ເອົ້າ ພີ່ນ້ອງ ຄລິບນີ້ບ່າວວຽງຊິມາເວົ້າໃນເລື່ອງ FC ເຂົ້າມາວ່າຊຸມເຮົານີ້ເປັນຫຍັງຄືເວົ້າຫຼາຍ ຄືບໍ່ເອົາລາວໄປລົງໄປສົ່ງ ແລະ ຄືບໍ່ເອົາລາວຂຶ້ນລົດ ພາກັນຮ້ອງເມືອໂລດກັບພໍ່ຈ່ອຍນູ້ນນັ້ນນີ້. ຄົນເຮົາມັນຕ້ອງມີການເວົ້າກັນເນາະ ພີ່ນ້ອງເນາະ. ເຮົາເຮັດໃຫ້ມັນຖືກມັນຕ້ອງມັນກະຖືກ ຖ້າເຮົາເຮັດໃຫ້ຜິດກະຜິດ. ເຮົາເອົາສາວມົດເມືອນີ້ ເອື້ອຍມົດເມືອນີ້ ຖ້າເຮົາເຮັດໃຫ້ຜິດກະຜິດ ຖ້າເຮົາເຮັດ ເຮົາເມືອຖືກ ເຮົາເຂົ້າຖືກ ເຮົາກະຊິບໍ່ໄດ້ເສຍຫຍັງເລີຍແບບນີ້ ພີ່ນ້ອງເນາະ. ຖ້າວ່າເຮົາເຮັດແບບ ເອົາລົງໄປນູ້ນນັ້ນນີ້ ຍາດພີ່ນ້ອງເຂົາສາມາດເອົາຜິດເຮົາໄດ້ ພີ່ນ້ອງ. FC ກ່ອນຈະຄອມເມັນໃຫ້ເບິ່ງຄັກໆ ພີ່ນ້ອງເນາະ. ຄືວ່າເຮົາເຮັດຕາມຫຼັກການ ແລະ ກະເປີດເຜີຍທຸກຢ່າງໃຫ້ຜູ້ໃຫຍ່ເພິ່ນຮັບຮູ້ເນາະ ພີ່ນ້ອງ ເພາະວ່າເອື້ອຍມົດລາວເປັນຄົນແບບໃດ ເອື້ອຍນ້ອງລາວເລົ່າປະຫວັດມາເນາະ ພີ່ນ້ອງເນາະ. ເຮົາຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເບິ່ງ ຖ້າວ່າຖືກເຮົາກໍວ່າຖືກ ຖ້າວ່າຜິດເຮົາວ່າຜິດເນາະ ພີ່ນ້ອງເນາະ. ເບິ່ງນຳກັນ ຟັງນຳກັນ ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ທັງຝັ່ງລາວ ແລ້ວກະທັງຝັ່ງໄທ ແມ່ໆ FC ນຳເດີ ພີ່ນ້ອງເນາະ ທີ່ເຂົ້າມາເບິ່ງມາຊົມ ເຂົ້າມາຕິດຕາມ ຄອຍກົດໄລ້ກົດແຊ ພີ່ນ້ອງເອີຍ. ຄລິບຊ່ອງຢູທູບຂອງບ່າວວຽງຊາຍໃຈເກີນຮ້ອຍເນາະ V2 ເນາະ ອີກຄືເກົ່າຄືເດີມ ພີ່ນ້ອງເນາະ. ກະຊິບໍ່ເວົ້າອັນນັ້ນຫຼາຍ ພີ່ນ້ອງ ສຽງຈົນປ່ຽນ ພີ່ນ້ອງເອີຍ. ເມື່ອຍນຳມັນກັບນີ້ແຫຼະ ພີ່ນ້ອງເນາະ. ລົງຄລິບກະຊ້າແດ່ ມື້ນີ້ໂທລະສັບກະຊອກ ພີ່ນ້ອງ ໂທລະສັບກະຊອກ ມີບັນຫາ ພີ່ນ້ອງເນາະ. ໂທລະສັບຊອກມັນມີບັນຫາ ຄັນມັນຮ້ອນນະ ມັນອັນຕັດຄລິບຊ້າຂອງບ່າວວຽງນະ ພີ່ນ້ອງເນາະ. FC ວ່າຄືລົງຄລິບຊ້າແທ້ ວ່າເຫັນໝູ່ລົງແຕ່ດົນ ເຈົ້າຂອງຍັງບໍ່ລົງເນາະ ພີ່ນ້ອງ. ກະບໍ່ເປັນຫຍັງ ພີ່ນ້ອງເອີຍ ກະມີ FC ເຂົ້າມາໃຫ້ກຳລັງໃຈ ແມ່ໆເພິ່ນກະໃຫ້ກຳລັງໃຈຢູ່ ພີ່ນ້ອງເນາະ. ຈັ່ງໃດກະເບິ່ງຊົມນຳກັນ ພີ່ນ້ອງເນາະ ເບິ່ງຊົມນຳກັນ. ຄືວ່າເຮົາໄດ້ເອົາທາງເອື້ອຍມຸດເນາະ ພີ່ນ້ອງເນາະ ກະມີດຣາມາເຂົ້າມາຢູ່ ກະມີຜູ້ຕຳໜິເນາະ ພີ່ນ້ອງເນາະ. ເຮົາໄດ້ມຸດ ເອື້ອຍມຸດເມືອສົ່ງ ເມືອສົ່ງ ຕອນແລກວ່າຊິເມືອສົ່ງຢູ່ເຮືອນແມ່ລາວເນາະ ຕອນແລກວ່າຊິເມືອສົ່ງຢູ່ເຮືອນແມ່ລາວ ແລ້ວກະພໍທີນີ້ເຮົາເມືອຮູ້ຄວາມຈິງ ພີ່ນ້ອງເອີຍເນາະ. ເຮົາເມືອຮູ້ຄວາມຈິງກະເພາະວ່າທາງເອື້ອຍມຸດນີ້ ເພິ່ນບໍ່ຖືກກັບພໍ່ກັບແມ່ເນາະ ພີ່ນ້ອງເນາະ ປະຫວັດຂອງເພິ່ນເນາະ ເພິ່ນບໍ່ຖືກກັບພໍ່ກັບແມ່ ເພິ່ນກະເລີຍມາອາໄສພັກຢູ່ເຮືອນເອື້ອຍ ເຮືອນເອື້ອຍ ພີ່ນ້ອງເອີຍເນາະ. ມາອາໄສພັກຢູ່ເຮືອນເອື້ອຍ ເພາະວ່າທາງເອື້ອຍມຸດນີ້ເຄີຍເອົາຄຳພໍ່ແມ່ໄປຂາຍແຫຼະ ເຮັດບັດເຮັດເບີລົງໄປທຳງານຢູ່ໄທ ແລ້ວບໍ່ໄດ້ເງິນຂຶ້ນມາຄືນເນາະ. ບ່າວວຽງເອງກະສຽງຢາກແຫບ ແຕ່ຢາກມາອະທິບາຍຄລິບໃຫ້ FC ຟັງ ພີ່ນ້ອງເອີຍເນາະ. ມາຮອດເຮືອນແລ້ວຄືຊິບໍ່ເປັນຫຍັງ ພີ່ນ້ອງເນາະ ກະພັກຜ່ອນ ເອົາຄຳໄປຂາຍໄປຫຍັງ ເຮັດບັດເຮັດເບີລົງໄປແຫຼະ ມັນບໍ່ໄດ້ເນາະ ມັນບໍ່ໄດ້ ແລ້ວກະຜິດກັນກັບພໍ່ກັບແມ່ ຮ້າຍກັນ ດ່າພໍ່ດ່າແມ່ນູ້ນນັ້ນນີ້ແຫຼະ ພີ່ນ້ອງເອີຍເນາະ. ກະເລີຍບໍ່ຖືກກັນ ພີ່ນ້ອງເອີຍເນາະ. ແລ້ວບັດນີ້ເຮົາໄປເຫັນນັ້ນ ຍາດພີ່ນ້ອງ ພີ່ນ້ອງພີ່ນາງລາວເນາະ ເຫັນແລ້ວກະເດັກນ້ອຍລູກຫຼານເນາະ ເຮືອນເອື້ອຍລາວນີ້ ເອື້ອຍລາວຜູ້ອັນບ່າວວຽງຖ່າຍຄລິບ ເປີດໂລດລົງມາກະເຫັນໂລດນີ້ ພີ່ນ້ອງ. ເຮືອນກະເຮືອນເສົາໄມ້ກໍ່ດິນບລັອກເນາະ ພີ່ນ້ອງເນາະ. ເຊພຸ້ນເຊພີ້ແຫຼະ ລາວກະເຮັດເອງ ລາວກະເຜົາຖ່ານຂາຍ ພີ່ນ້ອງ ເຜົາຖ່ານກະຮັບຈ້າງເຂົາ ເຂົາຕັດໄມ້ມາໃຫ້ ລາວເປັນຄົນເຜົາ ແລ້ວກະຂາຍປັນກັນແບບນີ້ນະ ພີ່ນ້ອງ. ກະເຫັນແລ້ວກະໜ້າສົງສານ ເຮົາກະເວົ້າຫຍັງບໍ່ອອກ ພີ່ນ້ອງເອີຍເນາະ ເວົ້າຫຍັງບໍ່ອອກ. ແລ້ວກະ ກໍທີ່ວ່າເຮົາບໍ່ໄດ້ສຳພາດຢູ່ຫັ້ນ ເຮົາກະຢາກອະທິບາຍໃຫ້ FC ຟັງເນາະ ພີ່ນ້ອງເນາະ. ບໍ່ແມ່ນ ບາງຄົນກະວ່າ ບ່າວວຽງເອີຍ ຄືບໍ່ເອົາເມືອຢູ່ນຳ ຈັ່ງຊັ້ນຈັ່ງຊີ້ ເວົ້າຄຳວ່າສົງສານນາງມຸດນະ ກະຍັງບໍ່ໃຫ້ເວົ້າໄດ໋ ພີ່ນ້ອງ FC ເຮົາເນາະ. ກະຄືວ່າສົງສານນີ້ກະເວົ້າງ່າຍໆວ່າ ຈາກຄົນທີ່ວ່າເຮົາເຄີຍເຫັນຢູ່ໃນສະພາບນັ້ນເນາະ ພີ່ນ້ອງເນາະ ສະພາບດີໆ ແຕ່ມາເຫັນຕົກຢູ່ໃນສະພາບແບບມັນຍ່ຳແຍ່ຫັ້ນນະ ພີ່ນ້ອງ ເຮົາກະເລີຍຄິດສົງສານລາວຫັ້ນນະ. ເພາະວ່າໄປເຫັນແຫຼະ ເອື້ອຍນ້ອງລາວຖິ້ມ ເອື້ອຍນ້ອງລາວວ່າຢາກຝາກປະໄວ້ນະ ແທ້ທີ່ຈິງນະ ລາວກະເປັນຄົນຄົນໜຶ່ງເນາະ ຍາມລົ້ມຍາມ ຍັງກະ ເຮົາກໍບໍ່ເຖິງຂັ້ນວ່າຊິຢຽບຢ່ຳລາວຫັ້ນນະພີ່ນ້ອງ. ອັນນີ້ບ່າວວຽງບໍ່ໄດ້ວ່າເຮັດຄລິບອອກມາປົກປ້ອງໃຫ້ ຄືວ່າ FC ນີ້ ບາງຄົນນະບໍ່ຢາກໃຫ້ເຮົາເວົ້າຮອດຄຳວ່າສົງສານລາວຫັ້ນນະພີ່ນ້ອງ. ແຕ່ຄືວ່າເນາະ ເຮົາເອົາລາວມາສົ່ງນະ ເຮົາກໍຕ້ອງມີການຄຸຍກັນກັບຍາດກັບຫຍັງເພິ່ນເນາະ ພຽງເນາະ ນູ້ນນັ້ນນີ້ ບໍ່ແມ່ນວ່າຊິເອົາເມືອຖິ້ມລົງລົດ ແລ້ວຊິພາກັນຮຸບຂຶ້ນລົດແລ່ນ ມັນບໍ່ແມ່ນເດັກນ້ອຍພີ່ນ້ອງເນາະ. ຄືເຮົາກະໃຫຍ່ແລ້ວເນາະ ເຮັດຫຍັງກະໃຫ້ມັນຊັດເຈນເນາະ ເຮັດຫຍັງໃຫ້ມັນຊັດເຈນ ໃຫ້ມັນໂປ່ງໃສ ເວົ້າງ່າຍໆຊະພີ່ນ້ອງເນາະ. ໄປຖືກຮ່ອງຖືກຮອຍ ໃນເມື່ອເຮົາກໍເປັນສາຍນີ້ຢູ່ແລ້ວ ເປັນສາຍບຸນ ເປັນສະພານບຸນເນາະ ເປັນແບບນີ້ຢູ່ແລ້ວ. ບາງເທື່ອບາງທີເຮົາມີໂອກາດເຂົ້າໄປບ້ານເຂົາ ໄປຖ່າຍຄອບຄົວທີ່ທຸກຍາກກໍຍັງມີ ເຂົາເຈົ້າເວົ້າເນາະ. ບາງເທື່ອບາງທີເຮົາມີໂອກາດໄດ້ເຂົ້າໄປຫັ້ນ ເຮົາກໍໄດ້ທັກທາຍເພິ່ນ ລຶ້ງເຄີຍເພິ່ນເນາະ ເພງເນາະ. ແຕ່ວ່າບ່າວວຽງນີ້ຍັງຊິເຂົ້າໄປອັບເດດຄອບຄົວເອື້ອຍລາວອີກຢູ່ພີ່ນ້ອງ ເພາະວ່າຖ້າມື້ໜ້າມື້ໃນເຮົາເຂົ້າໄປ ມັນບໍ່ມີອ້າຍຈ່ອຍເນາະ ລາວກໍຊິບໍ່ມານຳເຮົາຢູ່ແລ້ວ ທາງພີ່ນ້ອງເນາະ. ແຕ່ວ່າເຮົາເຫັນນະ ເຮົາຢາກຖ່າຍເບິ່ງນະພີ່ນ້ອງ ຢາກຖາມເບິ່ງວິຖີຊີວິດຂອງອັນເອື້ອຍລາວນີ້ເນາະ ໃຫ້ພໍ່ແມ່ພີ່ນ້ອງ FC ເບິ່ງ. ແລ້ວກໍມີທາງຜູ້ຫຼັກຜູ້ໃຫຍ່ເພິ່ນກໍຢາກເຫັນຢູ່ ພໍ່ແມ່ຂອງເອື້ອຍມຸດນະເນາະ ພຽງເນາະ. ແຕ່ກ່ອນລາວເຄີຍໂມ້ ເຄີຍນູ້ນນີ້ ເຄີຍໂວ້ວ່າລາວມີນັ້ນມີນີ້ ນູ້ນອັນນີ້ ແຕ່ວ່າເຮົາໄປເຫັນມັນບໍ່ແມ່ນຄວາມຈິງ. ລາວເວົ້າວ່າລາວເອົາເງິນໃຫ້ພໍ່ໃຫ້ແມ່ ໃຫ້ລູກໃຫ້ເຕົ້າ ໃຫ້ນ້ອງໃຫ້ນຸ່ງນີ້ ບາງເທື່ອບາງທີກໍມັນບໍ່ແມ່ນຄວາມຈິງເນາະ. ໃຫ້ຢູ່ ແຕ່ຕອນລາວຫາໄດ້ຕະກີ້ ແຕ່ກ່ອນຜູ້ ອັນຕອນທີ່ເຮົາເອົາເງິນໃຫ້ ລາວບໍ່ໄດ້ໃຫ້ພີ່ນ້ອງເນາະ ລາວບໍ່ໄດ້ໃຫ້ ເຂົາເຈົ້າວ່າລາວບໍ່ໄດ້ໃຫ້ ເພາະວ່າລາວກໍເດືອດຮ້ອນຄືກັນ ແລະ ເຂົາເຈົ້າບໍ່ໄດ້ສົນໃຈຫຍັງດອກ ຂໍແຄ່ວ່າລາວມີສະຕິ ລາວເປັນຄົນດີ. ມື້ທີ່ລາວກັບໄປບ້ານມື້ນັ້ນເນາະ ພີ່ນ້ອງເນາະ ມື້ທີ່ລາວກັບໄປບ້ານມື້ນັ້ນ ເອື້ອຍນ້ອງນີ້ດີໃຈພີ່ນ້ອງເອີຍເນາະ. ມື້ທີ່ລາວກັບໄປບ້ານວ່າຊິໄປຫາຊື້ໄກ່ຊື້ຫຍັງຫັ້ນນະພີ່ນ້ອງ ເອື້ອຍນ້ອງນີ້ດີໃຈ ວ່າຈະໄປ ວ່າລາວຈະປັບໂຕໄດ້ ວ່າລາວຈະເປັນຄົນດີ. ບັດສະພາບທີ່ເຮົາພາເມືອມື້ນີ້ ເອື້ອຍນ້ອງເຫັນຜົມເຫັນຫຍັງຫຍຸ້ງເຍີງຈັ່ງຊັ້ນຈັ່ງຊີ້ ນ້ຳຕາດ້ວງເລີຍພີ່ນ້ອງເອີຍເນາະ ນ້ຳຕາດ້ວງເລີຍ ເຮັດຫຍັງບໍ່ຖືກເຂົາວ່າ ເຂົາເຈົ້າຈົນເມື່ອຍ ອ້າຍລາວແຮງກະເຕັກພີ່ນ້ອງເນາະ ອ້າຍລາວຈົນຢາກເອົາຜ້າພັນ ພີ່ນ້ອງເນາະ ລາວເມື່ອຍແລ້ວລາວວ່າ ລາວເມື່ອຍແລ້ວ. ເວົ້າງ່າຍໆ ກໍຄົນປະເພດສາວໄວນະພີ່ນ້ອງ ບໍ່ມີໃຜເອົານອກຈາກຜົວເຈົ້າຂອງ ບໍ່ມີໃຜເອົາ ແຕ່ພໍ່ແມ່ກໍຍັງບໍ່ມີຜູ້ເອົາ. ອັນນີ້ກໍຊິຄືກັນນະພີ່ນ້ອງ. ແລະ ທາງຍາດເພິ່ນນະຢາກໃຫ້ຊຸມເຮົານີ້ເອົາເຂົ້າສູນບຳບັດ ທາງຍາດເພິ່ນນີ້ຢາກໃຫ້ຊຸມເຮົານີ້ເອົາເຂົ້າສູນບຳບັດເນາະ ເພື່ອລາວດີລາວເຊົາ. ເຮົາເລີຍບໍ່ກ້າພີ່ນ້ອງເນາະ ບໍ່ກ້າເຮັດເຖິງຂັ້ນນັ້ນ. ມີແຕ່ວ່າເຮົາຕັດບັນຫາກໍຄືວ່າ ເອົາເມືອປະໃຫ້ຍາດພີ່ນ້ອງລາວດູແລ ແລ້ວກະຖ້າລາວຄິດໄດ້ ຫຼືວ່ານູ້ນນັ້ນນີ້ ກະລາວຊິປ່ຽນໂຕລາວເອງ ລາວຊິເປັນຄົນດີກໍແລ້ວແຕ່ລາວ ໂຕນັ້ນເນາະພີ່ນ້ອງ ມັນມີທາງໃຫ້ລາວເລືອກ. ແຕ່ກ່ອນມື້ເກີດເລື່ອງ ມື້ລາວຊິເປັນ ມື້ລາວຊິກິນເຫຼົ້າພີ່ນ້ອງ ລາວເວົ້າກັບບ່າວວຽງເນາະ. ຫຼັງຈາກທີ່ບ່າວວຽງເຂົ້າໄປຫາລາວ ລາວເວົ້າກັບບ່າວວຽງເລີຍວ່າ ລາວຊິເລີກກັບພໍ່ຈ່ອຍ ລາວຊິຂໍໄປຕາມທາງຂອງລາວ. ເວົ້າກະຄົນເມົານະພີ່ນ້ອງ ເລີ່ມກິນ ເວົ້າງ່າຍໆຊະ ເລີ່ມກິນເຫຼົ້າເນາະ. ແລ້ວກະທາງຍາດພີ່ນ້ອງເພິ່ນກະເລົ່າໃຫ້ຫຼາຍພີ່ນ້ອງເອີຍເນາະ. ບາງຢ່າງບາງຫຍັງເຮົາກະບໍ່ໄດ້ເອົາອອກຄລິບເນາະພີ່ນ້ອງເນາະ ບາງຢ່າງບາງສິ່ງ. ແຕ່ວ່າເຮົາເຂົ້າໄປນະ ເຮົາກະ ຖ້າວ່າມັນບໍ່ຖືກບໍ່ຕ້ອງ ຫຼືວ່າອັນນັ້ນບໍ່ຖືກໃຈ FC ເນາະພີ່ນ້ອງເນາະ ກະຕ້ອງກາບຂໍໂທດຂໍອະໄພເນາະ. ເຮົາເຂົ້າໄປ ເຮົາກໍຕ້ອງມີການຄຸຍກັນກັບເພິ່ນເນາະ ເນາະ ມີການຄຸຍກັນກັບເພິ່ນເນາະ. ຫຼັງຈາກທີ່ວ່າເຮົາກໍມີຊ່ວງທີ່ເຮົາຄຸຍກັນເນາະ ເນາະ ບໍ່ແມ່ນວ່າເຮົາຊິເອົາລາວເຂົ້າໄປເດ້ ເຮົາຊິປະລາວເລີຍ ຖິ້ມລົງລົດເດ້ ຈັບໂຕພໍ່ຈ່ອຍຫິ້ວຂຶ້ນລົດເມືອເລີຍແບບນັ້ນ. ໂອ້ຍ ພີ່ນ້ອງເອີຍ ເຂົາເອົາໂທດເຮົານີ້ໃສ່ເຮົາກໍໄດ້ແບບນັ້ນນະ ໃຫ້ຄິດຄັກໆເນາະ ເນາະ. ຖ້າເຮົາເຮັດແບບຊັ້ນນະ ເຂົາສາມາດເອົາໂທດເຮົານີ້ໃສ່ເຮົາກໍໄດ້ເນາະ ບາງເທື່ອບາງທີ. ອັນນີ້ເອື້ອຍນ້ອງລາວດີພີ່ນ້ອງ ບ່າວວຽງເຫັນຄັ້ງແລກ ບ່າວວຽງຍັງຍອມຮັບວ່າດີຢູ່. ເພິ່ນກໍແຕ່ງພາເຂົ້າພານ້ຳມາໃຫ້ກິນ ຫາກັບເຂົ້າກັບນ້ຳຕຽມໄວ້ ເພື່ອຊິຍໍໃຫ້ທີມງານໄດ້ກິນ ຍໍໃຫ້ທີມງານໄດ້ກິນເຂົ້າກິນນ້ຳ ແລ້ວຈັ່ງພາກັນເມືອ ເພິ່ນວ່າເນາະ. ຊຸມເຮົາເລີຍຢ້ານມັນດົນເນາະພີ່ນ້ອງ ຢ້ານມັນດົນ ຢ້ານທາງພໍ່ຈ່ອຍນີ້ໃຈອ່ອນ ຄືວ່າເຮົານັ້ນໄດ້ລົມກັນກັບເພິ່ນນະ ກໍບໍ່ໄດ້ກິນເຂົ້າກິນນ້ຳ. ລາວກໍດີຢູ່ ເອື້ອຍນ້ອງລາວກໍ ເອື້ອຍລາວນີ້ ເຮືອນເອື້ອຍລາວນີ້ແຫຼະ ລຸງລາວ ພີ່ອ້າຍລາວນີ້ເນາະ ໄປຫາຊື້ໄຂ່ຊື້ຫຍັງມາທອດວ່າໃຫ້ທີມງານເຮົາກິນນັ້ນແຫຼະ. ແຕ່ຊຸມເຮົາປະຕິເສດເນາະ ຢ້ານວ່າທາງເອື້ອຍມຸດນີ້ມາເວົ້າຄາລົມນູ້ນນັ້ນນີ້ໃສ່ພໍ່ຈ່ອຍ ຢ້ານພໍ່ຈ່ອຍນີ້ຢູ່ນຳລາວແລ້ວບໍ່ຢາກມາເນາະພີ່ນ້ອງ. ແຕ່ລາວກໍວ່າລາວຕັດໃຈເນາະ ລາວພະຍາຍາມປັບປຸງຕົວເອງແຫຼະ ບໍ່ຕິລາວ ອັນນີ້ກໍບໍ່ຕິພໍ່ຈ່ອຍເນາະ ກໍໃຫ້ລາວຄິດເນາະ ພີ່ນ້ອງເນາະ ໃຫ້ລາວຄິດ ໃຫ້ລາວຄ່ອຍໆປັບໂຕນະພີ່ນ້ອງ ໃຫ້ລາວຄ່ອຍໆປັບໂຕ. ເຮົາກໍຢາກໃຫ້ທາງພໍ່ຈ່ອຍນີ້ມີຊີວິດທີ່ດີເນາະພີ່ນ້ອງ. ແຕ່ເອື້ອຍນ້ອງເຂົາ ເອື້ອຍນ້ອງເຂົາເຈົ້ານີ້ ເຂົາວ່າດີເດ້ພີ່ນ້ອງ ທາງເອື້ອຍມຸດມາພໍ້ພໍ່ຈ່ອຍນີ້ ດີ ເຂົາຈົນນົບມື ຍໍມືໃສ່ ດີແຮງເຂົາວ່າ. ຖ້າເຂົາບໍ່ຄິດເຫັນຄວາມດີຂອງພໍ່ຈ່ອຍນີ້ ເຂົາເຈົ້ານະຊິມີຫຼາຍເລື່ອງ ເທົ່າທີ່ບ່າວວຽງຄິດເນາະ. ເພາະວ່າບ້ານເຮົາ ຖ້າເຮົາເຂົ້າໄປຮອດໄປເຖິງ ໄປເຖິງຍາດພີ່ນ້ອງ ມັນກໍຕ້ອງມີການຄຸຍກັນນູ້ນອັນນີ້ເນາະ ພີ່ນ້ອງເນາະ. ອັນນີ້ລາວກໍມີຄວາມດີຂອງລາວ ແລ້ວກໍເຂົາຮູ້ວ່າຄົນເຂົາເປັນແນວໃດ ເຂົາຮູ້ວ່າຄົນເຂົາເປັນແນວໃດ ເຂົາກໍເລີຍເນາະ ພີ່ນ້ອງ ແນວໃດເຮົາກໍເອົາໄປສົ່ງແບບຊັ້ນ ມອບໃສ່ຕີນໃສ່ມືເພິ່ນເນາະ ພີ່ນ້ອງເນາະ. ກໍເລີຍອັນນັ້ນ ເພາະວ່າແຕ່ກ່ອນເຂົາຖິ້ມລາວແລ້ວ ລາວມາຢູ່ແຖວເຊໂນນີ້ ລາວກິນໃສ ລາວຄ່ຳໃສນອນຫັ້ນເນາະ ຄ່ຳໃສນອນຫັ້ນ ກິນໄປ ຢູ່ໄປ ມີກໍກິນ ບໍ່ມີກໍຢ່າ. ແລ້ວລາວກໍລ່າຄົນແຊວສະ ມື້ເຊົ້ານີ້ກໍລ່າຄົນແຊວສະ ທາງພໍ່ຈ່ອຍລາວເວົ້າມື້ເຊົ້ານີ້ກໍລາວລ່າຮ້າຍຄົນ ຢ້ານເຂົາຕີ ລາວວ່າ. ພີ່ນ້ອງ ມີແຕ່ວ່າເຮົາກໍໂລ່ງອົກໂລ່ງໃຈ ທຳພາລະກິດສຳເລັດເນາະ ສຳເລັດອີກພາລະກິດນີ້ ແລ້ວກະເຮົາກໍຊິເບິ່ງ ເຂົ້າໄປສົ່ງພໍ່ຈ່ອຍ ແລ້ວກໍຊິເບິ່ງຊີວິດລາວບັດນີ້ ຊິເບິ່ງວ່າລາວຊິເຮັດຫຍັງແດ່ແຕ່ລະມື້ ລາວຊິປັບໂຕລາວຂຶ້ນບໍ່ ລາວຊິໃຊ້ຊີວິດແບບໃດ ໄປຕັດໜອກຕັດອ້ອຍ ພໍລ້ຽງຊີບລາວເນາະ ໄປໄດ້ມື້ເທົ່າໃດກໍເອົາ ລ້ຽງຊີວິດ ຫຼືວ່າຢູ່ເຮືອນຢູ່ຊານ ບໍ່ໃຫ້ເປັນເຮືອນຮ້າງ ໃຫ້ຢູ່ກັບລູກກັບເຕົ້າໃນຕໍ່ໄປໃນອະນາຄົດເນາະ ມັນບໍ່ແນ່ບໍ່ນອນ ພີ່ນ້ອງເອີຍ. ແຈ້ງໃຫ້ຜູ້ໃຫຍ່ຮູ້ເນາະ ພີ່ນ້ອງເນາະ ບາງເທື່ອບາງທີພໍ່ຈ່ອຍລາວໄປຢູ່ຫັ້ນດົນ ບາງເທື່ອບາງທີຜູ້ໃຫຍ່ຜູ້ເພິ່ນວ່າຊິເຈາະນ້ຳເຈາະຫຍັງໃຫ້ລາວ ກໍໄປພິຈາລະນາເບິ່ງໃໝ່ ພີ່ນ້ອງເນາະ ພິຈາລະນາເບິ່ງໃໝ່. ເຮົາແຮ່ງຢາກ ເລື່ອງຄົນນີ້ ເຮົາແຮ່ງຢາກພັດທະນາເນາະ ຄືວ່າເຮົາເຂົ້າໄປຫາເພິ່ນແຕ່ແລກກະ ເພິ່ນບໍ່ໄດ້ຂີ້ເຫຼົ້າ ພີ່ນ້ອງເອີຍເນາະ. FC ບາງຄົນບາງເທື່ອເພິ່ນບໍ່ເຂົ້າໃຈໃນເລື່ອງນີ້ເດ້ ເພິ່ນບໍ່ເຂົ້າໃຈໃນເລື່ອງນີ້ ຄືວ່າ ຄືຊຸມເຮົານີ້ວົນວຽນແຕ່ນຳຄົນຂີ້ເຫຼົ້າແທ້ ຈັ່ງຊັ້ນຈັ່ງຊີ້ຫັ້ນນະ ພີ່ນ້ອງ. ອັນນີ້ກະ ເພາະວ່າລາວເກີດກັບມື ເວົ້າງ່າຍໆ ກັບທີ່ວ່າເຮົາຖ່າຍຄລິບເນາະ ຖ່າຍເຜີຍແຜ່ຄວາມມັນບໍ່ດີບໍ່ງາມ ຖ່າຍຊີວິດຈິງ ຖ່າຍແບບໂດຍທີ່ວ່າມັນບໍ່ແມ່ນຄອນເທັນເນາະ ຖ່າຍແບບມັນເປັນເລື່ອງຈິງ. ແລະ ອັນສິ່ງທີ່ທຸກຄົນເຫັນ ສິ່ງທີ່ທຸກຄົນຮູ້ຈັກ ບາງສິ່ງບາງຢ່າງມັນຍັງເປັນຄອນເທັນຢູ່ກໍມີ ພີ່ນ້ອງເອີຍເນາະ. ໃນຄລິບໃນຫຍັງບາງອັນເນາະ ມັນຍັງເປັນຄອນເທັນ ຍັງເປັນການສະແດງເນາະ ແຕ່ວ່າອັນນີ້ມັນເປັນເລື່ອງຈິງ ມັນເປັນຊີວິດຈິງເນາະ ເຮົາກໍເລີຍຖ່າຍອອກໃຫ້ພໍ່ແມ່ພີ່ນ້ອງກໍພິຈາລະນາໄປພ້ອມກັນ ຄືວ່າບໍ່ແມ່ນການຕົວະເອົາເງິນຜູ້ໃຫຍ່ນູ້ນນັ້ນນີ້ ບໍ່ແມ່ນການຊິວ່າໃຫ້ຜູ້ໃຫຍ່ໂອນເງິນມານູ້ນນັ້ນນີ້ເນາະ. ສົມມຸດຖ້າເຮົາຢາກຕົວະໃຫ້ເອົາເງິນຜູ້ໃຫຍ່ນີ້ ຕອນລາວເມົາເຮົາບໍ່ສາມາດ ເຮົາບໍ່ຖ່າຍເອົາລາວກໍໄດ້ ເຮົາຖ່າຍແຕ່ພໍ່ຈ້ອຍກໍໄດ້ພີ່ນ້ອງເນາະ ເວົ້າວ່າລາວໄປຫັ້ນໄປນີ້ກໍໄດ້. ອັນນີ້ຄືວ່າເຮົາເປີດເຜີຍແບບໂປ່ງໃສ ຈະແຈ້ງ ຕົງໄປຕົງມາເນາະພີ່ນ້ອງເນາະ ຕົງໄປຕົງມາ ໃຫ້ FC ຮັບຮູ້ເນາະ ກ່ອນທີ່ເພິ່ນຈະເສຍໃຈພີ່ນ້ອງເອີຍ. ຕອນແລກນີ້ມີ FC ຊື່ນຊົມຫຼາຍ ແມ່ມຸດເນາະ ມີ FC ຊື່ນຊົມຫຼາຍ ແລ້ວກະຖ້າມີຄົນເຂົ້າໄປຕຳໜິໜ້ອຍໜຶ່ງ ກະຍັງມີຄົນໄປຄອມເມັນໃຫ້ເນາະ ວ່າໃນນູ້ນອັນນີ້ ອັນນີ້ແຫຼະພີ່ນ້ອງເອີຍເນາະ ເພິ່ນຍັງວ່າເບິ່ງຄົນໃຫ້ເບິ່ງນານໆ ເບິ່ງຄົນໃຫ້ເບິ່ງນານໆເນາະ. ຄືວ່າມັນວິນເຮົາແລ້ວ ບັດນີ້ພີ່ນ້ອງເອີຍ ວິນເຮົາແລ້ວ ເຮົາກໍສະບາຍໃຈ. ຢ່າງໜ້ອຍລາວໄປເຊັນຂອງຮ້ານຄົງຮ້ານຄ້າ ໄປເອົາຂອງຮ້ານຄົງຮ້ານຄ້າມາ ຊຸມເຮົາຜູ້ເປັນຢູທູບເບີ ບາງເທື່ອລາວເອົາໄປເວົ້ານູ້ນເວົ້ານີ້ແຫຼະ ຊຸມເຮົາອາດຈະເສຍຫາຍເນາະ ເຫັນເນາະ ວ່າ ພວກຢູທູບມາຖ່າຍ ບາງເທື່ອບາງທີເຂົາຈະມາຈ່າຍໃຫ້ນູ້ນນັ້ນນີ້ນະພີ່ນ້ອງ. ອັນນີ້ເຮົາເອົາໄປຫັ້ນແຫຼະ ມື້ອື່ນນີ້ເຮົາກໍຊິໄປຄືນຫ້ອງ ໄປເອົາກຸນແຈໄວ້ຫ້ອງ ກຸນແຈຫ້ອງຄືນເພິ່ນ ແລ້ວກໍລັອກໄວ້ ແລ້ວຄຸຍກັບເຈົ້າຂອງຫ້ອງ ແລ້ວຄຸຍເພິ່ນຢ່າງດີພີ່ນ້ອງເນາະ ພາພໍ່ຈ້ອຍກັບໄປບ້ານໂນນສັກ ໄປຢູ່ບ້ານລູກລາວ ໄປຕັດອ້ອຍ ງານທີ່ລາວຖະໜັດ ຢູ່ຕາມວິຖີຊີວິດ ໃຫ້ລາວປູກຜັກປູກຫຍ້າ ລາວບໍ່ຢາກໄປຕັດອ້ອຍກະໃຫ້ລາວປູກຜັກປູກຫຍັງໄປກ່ອນ ຫຼືວ່າລາວຢາກລ້ຽງໄກ່ ຫາຊື້ໄກ່ມາລ້ຽງຢູ່ຫັ້ນ ມັນງ່າຍເນາະ ນັ້ນໄປພີ່ນ້ອງເອີຍ. ມື້ອື່ນນີ້ເຮົາຊິເຂົ້າໄປເອົາຊຸມແດ່ເນາະ ມີຊຸມແດ່ ມີເຂົ້າສານແດ່ພີ່ນ້ອງ ເຄື່ອງພໍ່ຈ້ອຍພີ່ນ້ອງເນາະ ກັບໄປຢູ່ພຸ້ນ. ມີແຕ່ວ່າເບິ່ງໄປພີ່ນ້ອງເນາະ ໃຫ້ FC ເຂົ້າໃຈນຳພີ່ນ້ອງເອີຍເນາະ. ສິ່ງທີ່ເຮົາເຮັດ ເຮົາກໍວ່າເຮົາທຳຖືກຕ້ອງແລ້ວພີ່ນ້ອງເອີຍເນາະ ວ່າເຮົາທຳຖືກຕ້ອງທີ່ສຸດແລ້ວພີ່ນ້ອງເອີຍ ຄິດວ່າມັນຊິບໍ່ມີບັນຫາຫຍັງຕາມມາເນາະພີ່ນ້ອງເນາະ. ຄືວ່າມື້ນີ້ຊິບໍ່ເວົ້າຫຍັງຫຼາຍພີ່ນ້ອງເອີຍ ເອົາສ່ຳນີ້ພໍ ເພາະວ່າສຽງມັນບໍ່ແຈ້ງບໍ່ຊັດເຈນ ຢ້ານ FC ເພິ່ນວ່າໃຫ້ອີກພີ່ນ້ອງເນາະ. ມີແຕ່ວ່າສຳລັບຄລິບນີ້ ບ່າວວຽງກໍຊິຂໍໂຕລາໄປກ່ອນພີ່ນ້ອງ. ຖ້າວ່າບໍ່ຖືກບໍ່ຕ້ອງແນວໃດກໍ FC ຄອມເມັນກັນເຂົ້າມາໄດ້ ມາບອກມາສອນ ບ່າວວຽງພ້ອມຈະຟັງ ພ້ອມຈະອ່ານ. ແຕ່ຄອມເມັນມັນຫຼາຍຊ່ວງນີ້ນະ ບ່າວວຽງເອງກໍອາດຈະບໍ່ໄດ້ຕອບເບິດທຸກຄອມເມັນພີ່ນ້ອງເອີຍເນາະ. ຖ້າວ່າຜິດພາດອັນນີ້ກໍຕ້ອງກາບຂໍໂທດຂໍອະໄພແມ່ໆ FC ອີກເທື່ອໜຶ່ງພີ່ນ້ອງເອີຍ. ປະຫວັດເລື່ອງຂອງເອື້ອຍມຸດກະມີຫຼາກຫຼາຍ ຄື FC ໄດ້ຍິນພ້ອມໆກັນກັບເຮົາຫັ້ນແຫຼະພີ່ນ້ອງເນາະ. ມີຫຼາກຫຼາຍ ມີຫຼາຍສິ່ງຫຼາຍຢ່າງ. ອາຍຸລາວກໍຍັງບໍ່ໄດ້ເຖົ້າປານໃດ ບາງເທື່ອລາວປັບໂຕ ແກ້ໄຂໂຕເອງໄດ້ ລາວອາດຈະສ້າງຊີວິດຂຶ້ນມາໃໝ່ໄດ້ເນາະ ເພງເນາະ. ສຳລັບຄລິບນີ້ກະ ບ່າວວຽງເອງກໍຊິຂໍຈົບລົງໄວ້ກ່ອນ. ຖ້າວ່າຜິດພາດກໍຕ້ອງກາບຂໍໂທດຂໍອະໄພຫຼາຍໆ. ຂໍກ່າວຄຳວ່າສະບາຍດີພີ່ນ້ອງເນາະ.